ມາ ມາ ພີ່ນ້ອງ ມື້ນີ້ ນີ້ຊິເປັນບະໝີ່ ນີ້ ຊີ້ເລີຍພີ່ນ້ອງເອີຍ. ໄດ້ເຂົ້າກ່ອງໄດ້ມື້ນີ້ ແລ້ວກໍຊິເປັນຜັດກະເພົາໄຂ່ຈຽວພີ່ນ້ອງ. ເທລົງແບບນີ້ເລີຍ ແຊບໆ ແບບນີ້ເລີຍພີ່ນ້ອງ. ນີ້ ນີ້ ເທົ່າໃດເນາະ ນ້ຳຈິ້ມກໍໃສ່ຕົວໃດພີ່ນ້ອງ? ຕົວນີ້ໃສ່ໝີ່ບໍ່ ຫຼືແບບໃດ? ປຸງກ່ອນ. ສົ້ມ ໃສ່ບໍ່ຄ່ອຍຫຼາຍເດີພີ່ນ້ອງ ຢ້ານມັນເຄັມ ຢ້ານມັນສົ້ມພີ່ນ້ອງ. ມື້ນີ້ລາດນີ້ ລາດເບິ່ງທັງສອງເນາະພີ່ນ້ອງ. ໂອ້ ກັນ ຕົວນີ້ເປັນບະໝີ່ເດີພີ່ນ້ອງ. ນີ້ຊື້ເຂົ້າກ່ອງມາກິນພີ່ນ້ອງເອີຍ. ຕົວນີ້ຊິເປັນຜັດກະເພົາໄຂ່ຈຽວ ໄຂ່ຈຽວແຕ່ຢູ່ລຸ່ມ ໄຂ່ຈຽວວ່າ ເບິ່ງ ນີ້ຂຶ້ນມາເທິງກໍໄດ້ ເລະໆ ນີ້ເດີພີ່ນ້ອງ ນີ້ເດີ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມາທຸກຄົນ ມື້ນີ້ຊິມາກິນຜັດກະເພົາໄຂ່ຈຽວ ແລ້ວກະບະໝີ່ພີ່ນ້ອງ. ມາເດີ ແຊບໆ ບ່າວເປມເດີ. ເບິ່ງ ລອງບະໝີ່ກ່ອນຈັກຄຳພີ່ນ້ອງເອີຍ. ໂອ້ ໃສ່ເນື້ອໝູນີ້ ແລ້ວກໍມີລູກຊີ້ນ. ລູກຊີ້ນເນື້ອ ມາເດີພີ່ນ້ອງເອີຍ. ບໍ່ຮູ້ວ່າຊິກິນຫຍັງພີ່ນ້ອງ. ເຄີຍເຫັນຜັດກະເພົາໄຂ່ຈຽວບໍ່? ລອງເບິ່ງກ່ອນນະ. ຕ້ອງກິນເຂົ້າຮອງທ້ອງກ່ອນ ບໍ່ໄດ້ແທ້ກະ. ໂອເຄຢູ່ພີ່ນ້ອງເອີຍ ບາ ຂອງແຮງ. ຢ່າຕິດຄໍເດີເພິ່ນ ລອງນ້ຳ. ຜັດກະເພົາກໍຢາກເຜັດພີ່ນ້ອງເອີຍ. ມາພີ່ນ້ອງ ມາໝີ່ຕໍ່. ຄາວໜ້າຊິເອົາມາຜັດກ່ອນພີ່ນ້ອງ. ມີຫອມຈຽວພ້ອມ ໃສ່ໃຫ້. ສອງກ່ອງຍັງ 75 ບາດ. ມາເປັນວ່າໝີ່ຜັດນີ້ອາດຊິ 35 ເນາະທຸກຄົນ ແລ້ວກະຜັດກະເພົາໄຂ່ຈຽວອາດຊິ 40 ບາດ ເປັນ 75. ຫອມຈຽວຢູ່ພື້ນພີ່ນ້ອງເອີຍ. ຕັກເລີຍພີ່ນ້ອງ. ເນາະ. ໄມ້ທູບອາດຊິຄີບບໍ່ໄດ້ແລ້ວ. ໝົດຮຽບຮ້ອຍພີ່ນ້ອງເອີຍ ພໍດີອີ່ມ. ກ່ອນອື່ນບ່າວເປ້ງກໍຝາກກົດໄລ້ກົດແຊເດີພີ່ນ້ອງເອີຍ ຝາກກົດຕິດຕາມແດ່ ແລ້ວກໍກົດກະລິ່ງເພື່ອການແຈ້ງເຕືອນຮັບຊົມຄລິບບ່າວເປ້ງຕໍ່ໄປເນາະທຸກຄົນ. ສະບາຍດີພີ່ນ້ອງ.